ສາມີໃດປະກອບດ້ວຍທຳລັກສະນະທີ່ອາດຕະມາຈະເວົ້າມາໃນທີ່ນີ້ ຊື່ວ່າເປັນສາມີທີ່ບໍ່ມີສະເໜ່, ເປັນສາມີທີ່ໂຫດຮ້າຍ ແລະ ກໍຍັງເປັນສາມີທີ່ໂງ່ເຂົາດ້ວຍຊ້ຳ. ສະນັ້ນ ສະຕີຜູ້ປາດຖະໜາຢາກຈະໄດ້ບຸລຸດມາຢູ່ເປັນຫົວໜ້າຄອບຄົວ ຄວນເບິ່ງໃຫ້ທະລຸ ຈະໄດ້ຮູ້ວ່າບຸກຄົນທີ່ເຈົ້າມາຢູ່ດ້ວຍ ມາສ້າງສາພັດທະນານຳກັນ. ການຈະເລືອກຄົນຮັກມາເປັນສາມີຂອງຕົນຢູ່ຕະຫຼອດຊີວິດ ກໍຕ້ອງເບິ່ງດ້ວຍຄຸນນະທຳ, ບໍ່ແມ່ນເຫັນແຕ່ໜ້າຕາຫຼໍ່ແລ້ວກໍເອົາ, ບໍ່ແມ່ນແຕ່ຢູ່ນຳກັນພຽງໜ້ອຍດຽວກໍເອົາແລ້ວ. ສະນັ້ນ ຕ້ອງຢູ່ດ້ວຍກັນເພື່ອໃຊ້ເວລາເບິ່ງແຍງກັນ ແລ້ວຈຶ່ງຄ່ອຍຕັດສິນໃຈກໍໄດ້. ກໍຂໍຈະເລີນສິນຈະເລີນພອນຍາດໂຍມສາທຸຊົນທັງຫຼາຍ, ຍິນດີຕ້ອນຮັບເຂົ້າສູ່ຊ່ອງທຳມະກ່ອນນອນ. ມື້ນີ້ອາດຕະມາຈະໄດ້ນຳຫຼັກທຳມາກ່າວສູ່ຍາດໂຍມໄດ້ສະດັບຮັບຟັງເນາະ ວ່າດ້ວຍຫົວຂໍ້ທຳ ລັກສະນະຂອງຜູ້ເປັນສາມີທີ່ບໍ່ໃຫ້ກຽດກັບຜູ້ເປັນພັນລະຍາຂອງຕົນ ຫຼື ເວົ້າອີກຢ່າງໜຶ່ງກໍຄືຜູ້ເປັນສາມີທີ່ບໍ່ຮັກຜູ້ເປັນພັນລະຍາຢ່າງຈິງຈັງຈິງໃຈນະ, ພຽງແຕ່ຮັກເພື່ອຫວັງສິ່ງໃດສິ່ງໜຶ່ງເທົ່ານັ້ນ, ແຕ່ບໍ່ໄດ້ມີຈຸດປະສົງເພື່ອວ່າຮັກແລ້ວຈະຢູ່ນຳເຂົາຕະຫຼອດຊີວິດ, ຮັກແລ້ວເພື່ອຈະດູແລກັນ, ຮັກແລ້ວເພື່ອຈະສ້າງຄອບຄົວນັ້ນໃຫ້ມີຄວາມສຸກ. ລັກສະນະຫ້າປະການນີ້ເປັນລັກສະນະທີ່ເອີ້ນວ່າຄຸນນະທຳຂອງຜູ້ເປັນສາມີທີ່ບໍ່ດີປານໃດນະ, ບໍ່ດີປານໃດຕໍ່ຜູ້ເປັນພັນລະຍາຂອງຕົນ. ຂໍ້ທີໜຶ່ງນັ້ນກໍຄື ສາມີເປັນຜູ້ທີ່ບໍ່ຮູ້ຈັກຍົກຍ້ອງຜູ້ເປັນພັນລະຍາຂອງຕົນ, ໝາຍເຖິງເວລາເມຍເຮັດດີ ກໍບໍ່ຮູ້ຈັກຍົກຍ້ອງຊົມເຊີຍ, ບໍ່ຮູ້ໃຫ້ກຳລັງໃຈນະ. ສອງ ມັກດູຖູກດູແຄນຜູ້ເປັນພັນລະຍາຂອງຕົວເອງຢູ່ເນືອງໆນະ, ໝາຍເຖິງວ່າມັກຕຳໜິພັນລະຍາຢູ່ເນືອງໆ, ມັກເອີ້ນວ່າເວົ້າດູຖູກຢຽດຫຍາມ, ໂດຍສະເພາະເວົ້າດູຖູກຢຽດຫຍາມດ້ວຍຄວາມເປັນເພດຍິງ, ດ້ວຍຄວາມເປັນຜູ້ທີ່ເກີດໃນຕະກູນທີ່ຕ່ຳຕ້ອຍດ້ອຍກວ່າຕົນ ຫຼືວ່າເປັນຜູ້ທີ່ຕຳໜິວ່າເປັນຜູ້ບໍ່ມີຄວາມສາມາດຢ່າງໃດຢ່າງໜຶ່ງ ຢ່າງນີ້. ອັນນີ້ເອີ້ນວ່າຜູ້ຊາຍແບບນີ້, ສາມີແບບນີ້ ເອີ້ນວ່າເປັນຜູ້ຊາຍທີ່ບໍ່ຄ່ອຍທີ່ຈະເຮັດໃຫ້ຄອບຄົວນັ້ນມີຄວາມສຸກ. ຂໍ້ທີສາມ ສາມີທີ່ມັກປະພຶດນອກໃຈນະ, ສາມີທີ່ມັກປະພຶດນອກໃຈຜູ້ເປັນພັນລະຍາຂອງຕົນ, ໝາຍເຖິງວ່າ ເວົ້າໃນຄຳພາສາບູຮານ ຄົນລາວເຮົາມັກເວົ້າວ່າ ແມວບໍ່ຢູ່ ໜູກໍເຕັນ. ຄ້າຍໆວ່າເມື່ອໃດລັບຈາກຕາຂອງຜູ້ເປັນພັນລະຍາແລ້ວ ກໍຖືວ່າພະຍາຍາມປະພຶດນອກໃຈ, ພະຍາຍາມນອກໃຈຜູ້ເປັນພັນລະຍາຂອງຕົນ ລັກສະນະນີ້. ທັງໆທີ່ຕົວເອງມີຄອບຄົວແລ້ວ, ມີພັນລະຍາແລ້ວ, ມີລູກແລ້ວ, ກໍຍັງປະພຶດນອກໃຈໃນຈຸດນີ້. ອັນນີ້ເອີ້ນວ່າ ສາມີທີ່ມີລັກສະນະບໍ່ດີ ກໍຄືຂໍ້ທີສາມນີ້ເປັນລັກສະນະນີ້ ກໍຄືມັກປະພຶດນອກໃຈ, ບໍ່ວ່າຈະເປັນທີ່ລັບທີ່ແຈ້ງ ຕໍ່ໜ້າລັບຫຼັງ. ປະການທີສີ່ກໍຄື ເປັນຜູ້ທີ່ບໍ່ຮູ້ໃຫ້ຂອງຂວັນ, ເປັນຜູ້ບໍ່ຮູ້ໃຫ້ເຄື່ອງປະດັບແກ່ພັນລະຍາຂອງຕົນ. ໝາຍເຖິງວ່າ ຮອດຍາມທີ່ຄວນໃຫ້ກໍບໍ່ໃຫ້, ຍາມທີ່ຄວນທີ່ຈະມອບຂອງຂວັນໃຫ້ກໍບໍ່ໃຫ້. ເຊັ່ນວ່າຍາມສຳຄັນໆຊີ້ນະ, ຜູ້ເປັນສາມີກໍບໍ່ຮູ້ຈັກໃຫ້ຂອງຂວັນ, ບໍ່ຮູ້ຈັກໃຫ້ເຄື່ອງປະດັບໃຫ້ກັບພັນລະຍາຂອງຕົນ. ແລະ ປະການສຸດທ້າຍຄືຂໍ້ທີຫ້ານັ້ນ ເປັນຜູ້ທີ່ບໍ່ຮູ້ຈັກມອບຄວາມເປັນໃຫຍ່ໃຫ້ກັບພັນລະຍາທີ່ຢູ່ໃນເຮືອນໃນຊານ. ແມ່ນຫຍັງກໍຕົວເອງນີ້ຄຸມເບິດ, ບໍ່ຍອມມອບໜ້າທີ່ອັນໃດໜຶ່ງໃຫ້ຜູ້ເປັນພັນລະຍາເລີຍນະ. ລັກສະນະນີ້ ເວົ້າໝົດກໍຄືເງິນຄຳກຳແກ້ວຫຍັງກໍບໍ່ໃຫ້ຜູ້ເປັນພັນລະຍາ ຫຼື ບໍ່ໃຫ້ເມຍນັ້ນຮູ້ຈັກນຳ. ອັນນີ້ກໍເປັນສິ່ງໜຶ່ງທີ່ເຮັດໃຫ້ຜູ້ເປັນສະຕຣີນັ້ນ ຫຼື ຜູ້ເປັນເມຍນັ້ນບໍ່ມີຄວາມພໍໃຈໃນສາມີຂອງຕົນ. ຖ້າຜູ້ຊາຍໃດມີທຳຫ້າປະການແບບນີ້ ສະແດງວ່າໝົດສະເໜ່ຂອງຄວາມເປັນສາມີທີ່ດີ. ສະເໜ່ຖືວ່າເບິດໄປ, ລາສີກໍເບິດໄປ. ຢ່າລືມວ່າຜູ້ຊາຍນີ້ເປັນຊ້າງເທົ້າໜ້າ, ຜູ້ຍິງນີ້ເປັນຊ້າງເທົ້າຫຼັງ. ສະນັ້ນ ຜູ້ເປັນຜົວເປັນຊ້າງເທົ້າໜ້ານັ້ນເອງ, ຜູ້ເປັນເມຍເປັນຊ້າງເທົ້າຫຼັງ. ສະນັ້ນ ຖ້າສອງຄົນນີ້ບໍ່ເກື້ອກູນເຊິ່ງກັນແລະກັນ ກໍຊື່ວ່າຄວາມເປັນສາມີນັ້ນກໍເບິດໄປນະ, ເອີ້ນວ່າບໍ່ສາມາດເຮັດໃຫ້ຄອບຄົວນັ້ນຢູ່ເປັນສຸກໄດ້. ຫຼືເວົ້າອີກໃນແງ່ມຸມໜຶ່ງ, ສາມີມັກເປັນໂຈນ, ມັກຄອຍລັກເອົາເງິນຄຳກຳແກ້ວທີ່ພັນລະຍານັ້ນເກັບໄວ້, ມັກລັກ, ມັກເອົາໄປໃຊ້ຟຸມເຟືອຍ. ສອງ ເປັນສາມີແບບເພັດຊະຄາດ, ເປັນສາມີທີ່ມັກທຳລາຍທຸບຕີຜູ້ເປັນພັນລະຍາ. ມັກທຳລາຍເພດຍິງ ວ່າຊັ້ນເຖາະ. ສາມີແບບນີ້ກໍຊື່ວ່າເປັນສາມີທີ່ໂຫດຮ້າຍ. ແລະ ປະການສຸດທ້າຍ, ສາມີນັ້ນເປັນເໝືອນດັ່ງເຈົ້ານາຍ. ເຊັ່ນວ່າຈັ່ງໃດ? ແມ່ນຫຍັງກໍສັ່ງພັນລະຍາທັງໝົດ, ແມ່ນຫຍັງກໍສັ່ງງານໃຫ້ກັບພັນລະຍາ ເໝືອນດັ່ງຄົນຮັບໃຊ້ຕະຫຼອດຊີວິດ. ໝາຍເຖິງວ່າເວົ້າຫຼາຍ, ປາກຮ້າຍ, ປາກເກັ່ງ, ມັກສັ່ງງານແຕ່ນຳພັນລະຍາ, ແມ່ນຫຍັງກໍໃຫ້ແຕ່ພັນລະຍາເຮັດເບິດ, ຕົວເອງຢູ່ສະບາຍກຽດຄ້ານ. ສາມີທີ່ປະກອບດ້ວຍທຳລັກສະນະແບບນີ້ ເອີ້ນວ່າເປັນສາມີທີ່ບໍ່ມີສະເໜ່ ແລະ ກໍເປັນຜົວທີ່ບໍ່ຄິດທີ່ຈະສ້າງສາໃຫ້ຄອບຄົວນັ້ນຢ່າງອົບອຸ່ນ, ໃຫ້ຄອບຄົວນັ້ນມີຄວາມສຸກ. ແລ້ວອີກໄນຍະສຸດທ້າຍ, ສາມີໃດເປັນຜູ້ບໍ່ມີຄວາມເມດຕາ, ສາມີໃດບໍ່ມີສິນ, ສາມີໃດບໍ່ມີຂັນຕິ, ສາມີໃດບໍ່ມີຄວາມພາກພຽນ, ສາມີໃດບໍ່ມີປັນຍາ, ສາມີແບບນີ້ຊື່ວ່າເປັນສາມີທີ່ໂງ່ເຂົາທີ່ສຸດ. ຍາດໂຍມທັງຫຼາຍ, ເປັນສາມີທີ່ໂງ່ເຂົາທີ່ສຸດ. ເພາະວ່າຫຍັງ? ເມດຕາກໍບໍ່ມີ, ກໍຖືວ່າເປັນຄົນໂຫດຮ້າຍ. ຂັນຕິກໍບໍ່ມີ, ຄວາມອົດຄວາມທົນ, ຄວາມພາກພຽນກໍບໍ່ມີ, ສິນກໍບໍ່ມີ, ປັນຍາກໍບໍ່ມີ, ເອີ້ນວ່າເປັນສາມີທີ່ໂງ່ເຂົາ. ສະນັ້ນ ເມື່ອເອົາມາເປັນສາມີແລ້ວ, ມາສ້າງຄອບສ້າງຄົວ ກໍຈະບໍ່ເຮັດໃຫ້ຄອບຄົວນັ້ນຈະເລີນຮຸ່ງເຮືອງໄດ້, ບໍ່ເປັນຢູ່ເພື່ອຄວາມຜາສຸກໄດ້. ສະນັ້ນນີ້ແຫຼະເປັນບົດທຳທີ່ຝາກເຖິງຜູ້ຊາຍ. ສະນັ້ນເມື່ອເຮົາເປັນຜູ້ຊາຍແລ້ວ, ມາສ້າງຄອບສ້າງຄົວແລ້ວ, ກໍບໍ່ຄວນໃຫ້ມີຫຼັກທຳທີ່ອາດຕະມາເວົ້າມາທັງໝົດເຫຼົ່ານີ້. ເພາະວ່າການມີຫຼັກທຳທີ່ເວົ້າມາ ທີ່ເປັນທຳທີ່ບໍ່ໜ້າປາດຖະໜາ ບໍ່ໜ້າຮັກໃຄ່ເຫຼົ່ານີ້, ຖ້າຜູ້ໃດມີແລ້ວກໍຖືວ່າໝົດສະເໜ່ຂອງຄວາມເປັນສາມີທີ່ດີຢູ່ໃນເຮືອນໃນຊານ. ແລ້ວກໍຝາກເຖິງຜູ້ເປັນສະຕີດ້ວຍວ່າ ການທີ່ຈະເລືອກຄູ່ຄອງກໍຕ້ອງຮູ້ຈັກ, ການຈະເລືອກຄົນຮັກມາເປັນສາມີຂອງຕົນຢູ່ຕະຫຼອດຊີວິດ ກໍຕ້ອງເບິ່ງດ້ວຍຄຸນນະທຳ, ບໍ່ແມ່ນເຫັນແຕ່ໜ້າຕາຫຼໍ່ແລ້ວກໍເອົາ, ບໍ່ແມ່ນແຕ່ຢູ່ນຳກັນພຽງໜ້ອຍດຽວກໍເອົາແລ້ວ. ສະນັ້ນຕ້ອງຢູ່ດ້ວຍກັນເພື່ອໃຊ້ເວລາເບິ່ງແຍງກັນ ແລ້ວຈຶ່ງຄ່ອຍຕັດສິນໃຈກໍໄດ້. ກໍຂໍຈະເລີນພອນ.